ສະບາຍດີທ່ານຜູ້ຊົມ ແລ້ວມື້ນີ້ເນາະ ຊຽນກໍມາຮອດແລ້ວ ຈຸດໝາຍປາຍທາງທີ່ຊຽນຄາດໄວ້ ແລ້ວກໍປັກໝຸດໄວ້ເນາະ ເຊິ່ງວ່າຢູ່ເມືອງສັງທອງເນາະ ແຕ່ບໍ່ບອກວ່າຢູ່ຮ້ານໃດ ແລ້ວກໍຢູ່ບ່ອນໃດເນາະ ໃຫ້ທຸກຄົນເດົາເອົາເລີຍວ່າວິວທາງຮ້ານເພິ່ນເປັນແນວໃດແດ່ເນາະ ດຽວເຮົາຈະມາສະເຫຼີຍຕອນທ້າຍຄລິບເດີ. ເຢ ໂອເຄ ແລ້ວເຮົາກໍມາຮອດແລ້ວຈຸດໝາຍປາຍທາງເນາະ ແລ້ວຕອນນີ້ເຮົາກໍເຂົ້າມາໃນງານແລ້ວເນາະ ພາຍໃນງານເຮົາຈະມີເປັນການຕົບແຕ່ງດີໄຊອອກມາຢ່າງໂດດເດັ່ນເນາະ ທຸກຄົນເຂົ້າເບິ່ງຂ້າງໃນກັນເລີຍ. ແລະຕອນນີ້ທີມງານເພິ່ນກໍມີການຈັດຊື້ເນາະ ເປັນການຊື້ເຄື່ອງກັນແດດບໍ່ ແວ່ນກັນແດດບໍ່ ຫຼືຄຣີມກັນແດດເນາະ ເພິ່ນບອກວ່າເພິ່ນກໍຈະເປັນທ່ານແລ້ວ ຍັງໜ້ອຍໜຶ່ງກໍເປັນທ່ານເລີຍ ກໍເລີຍຊື້ໄວ້ເນາະ. ອັນນີ້ທີມງານພວກເຮົາສີ່ຫ້າຄົນເຮົາມາໃນມື້ນີ້. ໂອ້ ແລ້ວຕອນນີ້ເຮົາກໍຮອດແລ້ວເນາະ ພວກເຮົາກໍໄດ້ມີການຊື້ນ້ຳເລີຍ ແລ້ວກໍຊິໄປນັ່ງຢູ່ແຖວຮິມຫາດຊາຍເນາະທຸກຄົນເນາະ ດຽວທຸກຄົນຈະເບິ່ງວ່າພວກເຮົາຈະລົງນ້ຳ ຫຼິ້ນນ້ຳນຳກັນເລີຍ. ໂອເຄ ບາຍ thank you. ແລ້ວຕອນນີ້ຊຽນກໍໄດ້ມາອາບນ້ຳທີ່ເມືອງແລ້ວ ມາທຸກຄົນ ລອຍນ້ຳກັນບໍ່? ເຢ ດູບັນຍາກາດ. ແລະກໍມາເຖິງຊ່ວງສຸດທ້າຍທີ່ພວກເຮົາຕ້ອງໄດ້ອຳລາພາຈາກກັນເນາະ ຈາກບ່ອນນີ້. ຫວັງວ່າໂອກາດໜ້າຈະໄດ້ມາກັບມາຄືນຫາໃໝ່ເນາະ. ວັນນີ້ຂໍຂອບໃຈ.